ການກຽມຕົວກ່ອນເທຣດຕາມ Signal Phoenix ຄວນເຮັດທຸກຄັ້ງ. ໜຶ່ງ, ເລືອກອອກອໍເດີຕາມ Signal ໃຫ້ທັນ, ບໍ່ອວດອ້າງກຳໄລ 100%, ບອກຈຸດເຂົ້າ, ຈຸດອອກຊັດເຈນ. ສອງ, ເຂົ້າໃຈ Signal ກ່ອນກົດອໍເດີ, Buy ຫຼື Sell, Time Frame ໃດ, RR ຫຼື Risk to Reward ຄຸ້ມຄ່າບໍ່, ຢ່າເຂົ້າເທຣດແບບບໍ່ເຂົ້າໃຈ. ສາມ, ຈັດການທຶນ ຫຼື Risk Management, ສ່ຽງບໍ່ເກີນ 1 ເຖິງ 3% ຕໍ່ຄັ້ງ, ຢ່າ All In ຕາມອາລົມ, ອອກອໍເດີຕ້ອງສອດຄ່ອງກັບທຶນ. ສີ່, ມີວິໄນ ແລະ ຄວບຄຸມອາລົມ, ບໍ່ FOMO, ບໍ່ Revenge Trade, ແພ້ຄືສ່ວນໜຶ່ງຂອງເກມ. ຫ້າ, ກວດເຊັກຂ່າວກ່ອນເທຣດ, ຫຼີກລ່ຽງຊ່ວງຂ່າວແຮງ, Signal ອາດບໍ່ແມ່ນຍຳໃນເວລາຂ່າວອອກແຮງ. ຫົກ, ບັນທຶກຜົນການເທຣດ, ເທຣດຕາມ Signal ແລ້ວໄດ້ຜົນຈັ່ງໃດ, ຊະນະ ຫຼື ແພ້ເພາະຫຍັງ, ນຳໄປປັບປຸງໃນອະນາຄົດ. ສະຫຼຸບສັ້ນໆ, Signal ແມ່ນຕົວຊ່ວຍ, ເປັນເຂັມ GPS ນຳທາງຊ່ວຍເຮົາ, ແຕ່ກຳໄລຢູ່ທີ່ການຄວບຄຸມທຶນ ແລະ ວິໄນຂອງເຮົາ. ຄວາມຮູ້ແມ່ນເກາະປ້ອງກັນຄວາມສ່ຽງທີ່ດີທີ່ສຸດຂອງຜູ້ລົງທຶນ. ຄຳແນະນຳບໍ່ໄດ້ມາເວົ້າໃຫ້ເຊື່ອ, ບໍ່ໄດ້ມາເວົ້າໃຫ້ລອງ, ແຕ່ມາເວົ້າສູ່ຟັງ. ຄວາມສຶກສາຂໍ້ມູນໃຫ້ດີກ່ອນຕັດສິນໃຈລົງທຶນ. ເວລາລົງທຶນໄປແລ້ວ, ມີໂອກາດໄດ້ທັງກຳໄລ ແລະ ຂາດທຶນ. ຖ້າຮັບຄວາມສ່ຽງບໍ່ໄດ້, ບໍ່ຄວນລົງທຶນ. ຂອບໃຈ. Thank you.